ເພື່ອຝຶກອົບຮົມຂັ້ນຕອນການເກັບກ່ຽວ ແລະ ຂັ້ນຕອນຫຼັງເກັບກ່ຽວ ຊິເຮັດແນວໃດໃຫ້ການເກັບກ່ຽວໝາກແໜ່ງປະສົບຜົນສຳເລັດ ແລະ ມີຄຸນນະພາບຕາມຕະຫຼາດຕ້ອງການ. ທຳອິດພວກເຮົາກໍໄດ້ຂຶ້ນສະເໜີຈຸດປະສົງກ່ອນເນາະ. ພາຍຫຼັງສະເໜີຈຸດປະສົງແລ້ວ ພວກເຮົາກໍໄດ້ມີການໄດ້ເລົ່າຄືນກ່ຽວກັບການຈັດຕັ້ງກຸ່ມຫັ້ນມາແຕ່ປີໃດ, ໂຄງການສະໜັບສະໜູນກຸ່ມຜູ້ຜະລິດຫັ້ນ ແລະ ເນື່ອງຈາກວ່າໂຄງການຟອຍຜ່ານມາຫັ້ນ ມັນຫຍຸ້ງຍາກໃນການຈັດຕັ້ງປະຕິບັດ ເພາະວ່າຈາກການເຮັດໂຄງການຟອຍມາເປັນໂຄງການ ADSF ສະໜັບສະໜູນ ກອງທຶນສະໜັບສະໜູນການຜະລິດກະສິກຳ ທີ່ວ່າພວກເຮົາຊິເຮັດຫັ້ນ ຖືວ່າເປັນກິດຈະກຳທີ່ວ່າການເກັບກ່ຽວເນາະ ກະໄດ້. ໃນການນັບໝາກແໜ່ງນີ້ ພວກເຮົາເພື່ອຢາກຮູ້ວ່າມີໝາກແກ່ຈັກໜ່ວຍ ແລ້ວມີໝາກອ່ອນຈັກໜ່ວຍ ໃນ 1 ກິໂລຫັ້ນ ມາສົມທຽບເບິ່ງແລ້ວ ໝາກແກ່ມີແຕ່ໜຶ່ງສ່ວນສາມເນາະ ທີ່ວ່າໝາກເສຍຖືວ່າສາມສ່ວນ ໝາກໄດ້ ໝາກແກ່ມີແຕ່ໜຶ່ງສ່ວນ. ສະນັ້ນເມື່ອເວລາຕາກແຫ້ງແລ້ວ ຊິເຮັດໃຫ້ເຮົາເສຍໝາກອ່ອນໄປຫຼາຍ ເຮັດໃຫ້ເຮົາເສຍເລື່ອງລາຍຮັບ.